ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍ. ບ່າວສົມໝາຍມາເຫັນຜັກບຸ້ງພີ່ນ້ອງ. ໂອ້ໂຫ ຕອນນີ້ບ່າວສົມໝາຍຢູ່ທີ່ສະຖານີກາງບາງຊື່ເນາະພີ່ນ້ອງເນາະ. ເບິ່ງພີ່ນ້ອງມາເກັບຜັກບຸ້ງໄປຜັດເນາະພີ່ນ້ອງ ຫຼືວ່າກິນກັບຫຍັງກໍໄດ້ເນາະພີ່ນ້ອງ, ບໍ່ປອດສານພິດເນາະພີ່ນ້ອງເນາະ. ນີ້ຄືເກັບໄດ້ເນາະພີ່ນ້ອງ, ບໍ່ແມ່ນວ່າແຕ່ເຮົາເກັບຜູ້ດຽວເນາະ, ພີ່ນ້ອງຄົນໄທເພິ່ນກໍເກັບຄືກັນເນາະພີ່ນ້ອງເນາະ. ນີ້ນະ ດຽວບ່າວສົມໝາຍຊິໃຫ້ເບິ່ງເນາະ. ນີ້ກໍເປັນປ້າເພິ່ນມາເກັບຄືກັນເນາະພີ່ນ້ອງເນາະ. ປອດສານພິດ ຖືວ່າກິນໄດ້ ບໍ່ມີ ນີ້ເລັກໆ ບໍ່ຜິດກົດໝາຍເນາະພີ່ນ້ອງເນາະ. ນີ້ຄືຜັກທີ່ວ່າທຳມະຊາດ ເກີດທຳມະຊາດ ບໍ່ມີສິ່ງໃດທີ່ວ່າຊິຜິດກົດໝາຍເນາະ. ກໍຄືແບບວ່າຢູ່ໃນສະຖານທີ່ແບບວ່າເພິ່ນຫາເກັບໄດ້ກິນໄດ້ເນາະພີ່ນ້ອງ. ພຸ້ນ ທາງພຸ້ນເພິ່ນກໍເກັບຄືກັນເນາະພີ່ນ້ອງເນາະ. ດຽວບ່າວສົມໝາຍຊິຊູມເຂົ້າມາໃຫ້ເບິ່ງ ເຫັນບໍ່? ປ້າໆເພິ່ນກະ ນ້າໆເພິ່ນກະພາກັນເກັບເນາະພີ່ນ້ອງເນາະ. ເກັບພຸ້ນເນາະ ສອງຄົນ ສາມຄົນ. ແລ້ວກະມີອີກສິ່ງໜຶ່ງຄື ບ່າວສົມໝາຍຕະລຶງທີ່ສຸດຄື ຢູທູບເບີລາວພີ່ນ້ອງ, ຢູທູບເບີໃຫຍ່ເຮົາເລີຍ. ໂອ້ໂຫ ເກັບຜັກບຸ້ງເມືອຝາກເມຍພີ່ນ້ອງ. ປ້າ ເພິ່ນວ່າຊິໄປໃຫ້ ຜັດກິນ ເມຍເພິ່ນຜັດໃຫ້ກິນວ່າຊັ້ນ, ໃສ່ນ້ຳມັນຫອຍ ຜັດແຊບໆ. ເພິ່ນວ່າເພິ່ນສົງໄສຄິດຮອດສີມືເມຍເພິ່ນເນາະພີ່ນ້ອງເນາະ. ກໍຄືແຟນຂອງເພິ່ນກໍຄືນ້ອງມຸນ Channel ເນາະພີ່ນ້ອງເນາະ. ນີ້ເນາະ ນີ້ເນາະ ນີ້ຄືອ້າຍຕົ້ນເນາະພີ່ນ້ອງເນາະ, ອ້າຍຕົ້ນ ທີ່ເພິ່ນກໍເປັນຢູທູບເບີເນາະ. ແຕ່ມື້ນີ້ບ່າວສົມໝາຍໄດ້ມາສຳຜັດກັບແບບວ່າຊີວິດແຮງງານທີ່ຢູ່ໃນປະເທດໄທ, ໄດ້ມາເຫັນແບບນີ້ກໍ ໂອ້ ດີໃຈເນາະພີ່ນ້ອງເນາະ. ນີ້ຂອງຢູ່ຂອງກິນ ຄັນວ່າເຮົາປະຢັດໄດ້ກໍປະຢັດເນາະພີ່ນ້ອງເນາະ. ກໍຄືບໍ່ແມ່ນວ່າບໍ່ມີຂອງກິນນະພີ່ນ້ອງ, ມີ ແຕ່ວ່າມັນເຫັນແລ້ວມັນງາມ ຫຼືວ່າເຮົາໄປກິນ ໄປເກັບໄປກິນກັບສົ້ມຕຳກໍໄດ້ເນາະພີ່ນ້ອງເນາະ. ເກັບໄປກິນກັບສົ້ມຕຳບໍ ຈະເປັນຜັດບໍ ຫຼືວ່າຂົ້ວໃສ່ໝູກໍໄດ້ເນາະພີ່ນ້ອງເນາະ. ຂົ້ວໃສ່ໝູກໍແຊບເນາະພີ່ນ້ອງເນາະ. ໂອ້ ດຽວບ່າວສົມໝາຍຊິໃຫ້ເບິ່ງເດີ ງາມໆ ເບິ່ງດູ ພີ່ນ້ອງ. ໂອ້ ນີ້ຄືຜັກບຸ້ງເນາະພີ່ນ້ອງ, ແຕ່ມັນປຽກ ດຽວບ່າວສົມໝາຍຊິພາມາເບິ່ງໃກ້ໆເນາະ. ປາດໂທ້ ນີ້ແຫຼະປະເທດໄທ, ຢູ່ປະເທດໄທບໍ່ອຶດແນວກິນພີ່ນ້ອງເອີຍ. ຄັນແນວເຮົາຮູ້ຈັກ ນີ້ ແມ່ນບໍ່ເດ້ນີ້? ປາດໂທ້ ນີ້ໆໆໆ ເບິ່ງໆໆໆ ນີ້ ງາມບໍ່ພີ່ນ້ອງ? ງາມບໍ່? ງາມບໍ່? ຜັກບຸ້ງ ຜັກບຸ້ງ ນີ້ໆໆ ໂອ້ ມີແຕ່ຍອດງາມໆເລີຍພີ່ນ້ອງເອີຍ. ໂອ້ ເປັນໃດພີ່ນ້ອງ ເຫັນບໍ່? ເຫັນບໍ່? ຟ້າກໍຮ້ອງຮຶມໆ ຮຶມໆຢູ່ພີ່ນ້ອງເອີຍ. ຫັ້ນເນາະ ສ່ວນປ້າຊຸມເພິ່ນກໍເກັບເນາະ ພຸ້ນເນາະ ເພິ່ນກໍເກັບເນາະພີ່ນ້ອງເນາະ. ເພິ່ນກໍເກັບເອົາເມືອຢູ່ເມືອກິນໃນຄອບຄົວ ຈຸນເຈືອຄອບຄົວນີ້ແຫຼະເນາະພີ່ນ້ອງເນາະ. ນີ້ ໂອ້ ບໍ່ແມ່ນວ່າແຕ່ເຮົາໄດ້ເກັບເດ້ ເພິ່ນກໍເກັບເນາະພີ່ນ້ອງເນາະ. ຄືການປະຢັດໄປອີກຢ່າງໜຶ່ງເນາະພີ່ນ້ອງເນາະ. ຖ້າວ່າເຮົາຮູ້ຈັກເອົາໄປກິນເອົາໄປໃຊ້, ບາງຄົນກໍເຫັນກໍບໍ່ເອົາໄປກິນ ບໍ່ເອົາໄປໃຊ້ເດ້ ແບບນີ້ເດ້ເນາະ. ກໍຄືແບບວ່າລະອາຍບໍ່ ຫຼືວ່າຄັນເຮົາໄປໃສແລ້ວລະອາຍ ຫຼືວ່າເກັບຜັກກໍຍັງລະອາຍ ກໍຄືເຈົ້າຊິອົດຕາຍເນາະພີ່ນ້ອງເນາະ. ນີ້ແຫຼະ ອຸດົມສົມບູນພີ່ນ້ອງ, ປອດສານພິດແນ່ນອນ, ໄຮ້ສານພິດແນ່ນອນ, ບໍ່ມີພິດ ບໍ່ມີໃສ່ແບບວ່າສານເຄມີຫຍັງລົງໄປໃນນີ້ຈັກຢ່າງເນາະ, ແບບທຳມະຊາດ. ແຕ່ວ່າເຮົາໄມ່ມີຫຍັງຈະກິນນະຄັບທຸກຄົນ, ເກີດທຳມະຊາດເລີຍນີ້. ນີ້ ປາດໂທ້ ເພິ່ນເໝົາເອົາຂະໜາດໃດພີ່ນ້ອງເອີຍ. ຜູ້ເໝົາເອົາຄັກເອົາແນ່ອີ່ຫຼີເພິ່ນນະ. ແຕ່ບ່າວສົມໝາຍກະສ່ຳນີ້ກະໄປກິນກັບສົ້ມຕຳນະພີ່ນ້ອງເນາະ. ພຸ້ນແຫຼະ ຖ້າໄປເບິ່ງຄລິບຕໍ່ໄປເນາະ ຊິພາກັນໄປກິນເຂົ້າ ກໍຄືນີ້ແຫຼະ ເອົາຜັກບຸ້ງນີ້ແຫຼະພີ່ນ້ອງ ໄປແກມກັບຕຳບັກຫຸ່ງເນາະ. ມັນປຽກພີ່ນ້ອງເອີຍ. ໂອ້ ຟ້າຮ້ອງຂະໜາດພີ່ນ້ອງ. ບ່າວສົມໝາຍກໍຢ້ານຄືກັນເດ້ນີ້ ຢ້ານຟ້າຮ້ອງພີ່ນ້ອງເອີຍ. ບ່າວສົມໝາຍກໍຊິໄດ້ຈົບຄລິບເລີຍເດີພີ່ນ້ອງ ຟ້າຮ້ອງແຮງຂະໜາດນີ້ເນາະ. ໃຫ້ເບິ່ງນຳກັນເວລາ ມີແຕ່ຍອດງາມໆ ໂອ້ ພີ່ນ້ອງເອີຍ ໂອ້ ຢູທູບມາເກັບຜັກບຸ້ງກິນພີ່ນ້ອງ. ໂອ້ໂທ້ ຟ້າກໍຮ້ອງຫຶມຫຳຫຶມຫຳ ຟ້າຮ້ອງສັ່ງນາງ. ປາດໂທ້ ມີແຕ່ຍອດງາມໆ ປຽກເບິດເລີຍ. ດຽວບ່າວສົມໝາຍກໍຊິເອົາໄປໃສ່ຖົງນຳເພິ່ນເນາະ ເພາະວ່າບ່າວສົມໝາຍບໍ່ມີຖົງ ບໍ່ໄດ້ໃສ່ຖົງ ຖົງເອົາໄວ້ຢູ່ນຳເພິ່ນເບິດ. ສ່ຳນີ້ກໍກິນປານໃດແລ້ວພີ່ນ້ອງເອີຍນີ້ ທຳມະຊາດ ຜັກທຳມະຊາດ. ພຸ້ນເນາະ ໄປແລ້ວ ໂອ້ໂຫ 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 ໄປ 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 ຟ້າມັນຮ້ອງແຮງພີ່ນ້ອງ ຟ້າຮ້ອງຫຶມຫຳ ຫຶມຫຳ ຫຶມຫຳ. ເບິ່ງເດີພີ່ນ້ອງ ພາຢູທູບເບີພາມາເກັບຜັກບຸ້ງ. ເອົ້າ ອໍ ທາງນັ້ນກໍຈົ່ມຫິວເຂົ້າວ່າຊັ້ນ. ໃຜ? ທັງສອງຄົນ ທັງອ້າຍໂບ ທັງອັນບ່າວເຕີຍພົນຫັ້ນແຫຼະ. ກຳລັງຍ່າງອອກມາຫາເຮົາພີ້ເດ້ນະ. ແລ້ວໄປຫາສັ່ງຕຳບັກຫຸ່ງພຸ້ນແຫຼະກິນກໍໄດ້ ພໍດີໄດ້ລະ ຜັກແກ້ມກໍມີ. ນີ້ເນາະ ໄປພີ່ນ້ອງ ໄປເບິ່ງນຳກັນວ່າເຈີຜູ້ໃດແດ່ເນາະ.